ທຸກທ່ານ, ການເຂົ້າເປັນລະບົບເປັນສິ່ງທີ່ສຳຄັນທີ່ສຸດ. ມັນຄືເກົ່າ. ແຕ່ເຮົາຕ້ອງໄດ້ເຮັດຊ້ຳໆ ແລະ ຕໍ່ເນື່ອງ ເພື່ອໃຫ້ກາຍເປັນມືອາຊີບ. ດຽວເດີ, ຂ້ອຍເຂົ້າໄປລະຂ້ອຍຢາກນອນ. ມັນດົນ, ມັນເສຍເວລາ. ອີກຢ່າງ ໝູ່ກໍຕ້ອງວົງຖ້າຢູ່. ມັນບໍ່ແມ່ນປະເດັນ. ເຮົາຕ້ອງໂຟກັສທີ່ເປົ້າໝາຍກ່ອນ. ເປົ້າໝາຍກໍແມ່ນ, ແຕ່ເຮົາເຂົ້າມາແລ້ວ, ຈື່ແລ້ວ ແລະ ໝັ້ນໃຈວ່າຈະບໍ່ຈຳເປັນຈະຕ້ອງເຂົ້າມາຫຼາຍໆເທື່ອ. ເຈົ້າຕ້ອງເຂົ້າໃຈ, ເມື່ອເຂົ້າມາໃນທຸລະກິດນີ້, ເຈົ້າຈະບໍ່ເປັນລູກທີມຕະຫຼອດໄປ ແລະ ລູກທີມຕ້ອງການແມ່ທີມທີ່ຈະຊ່ວຍກັນບັນລຸເປົ້າໝາຍ. ເຈົ້າອາດຈະຄິດວ່າໂຕເອງເກັ່ງ, ຢ່າລືມ, ເຈົ້າຕ້ອງເປັນແບບຢ່າງ. ລູກທີມເຮົາ ເຂົາເຂົ້າມາງານເອງໄດ້. ແນ່ນອນ ແລະ ເຂົາຈະສຳເລັດກ່ອນເຈົ້າ.